ຍິນຂ່າວວ່າຊື້ດິນບໍ່ອ້າຍ ໄດ້ດິນບໍ່? ແມ່ນ ໄດ້ຊື້ດິນໄວ້. ໂອ້ໂຫ ພີ່ນ້ອງເນາະ ໄດ້ດິນ. ໄດ້ດິນ 10 ກວ່າໄຮ່. ໄດ້ດິນປະມານ ຊື້ຕອນນັ້ນ 95,000 96,000 ນີ້ແຫຼະ. ໂອ້ ພີ່ນ້ອງ 95,000 96,000 ເນາະ. ເປັນເງິນລາວເຮົານີ້ ບອກໄດ້ເລີຍວ່າຫຼາຍລ້ານ ພີ່ນ້ອງເນາະ. ສະບາຍດີ ສະບາຍດີ ສະຫວັດດີຄັບຜົມເນາະຄັບພີ່ນ້ອງ. ກາບທັກທາຍສະບາຍດີ FC ເດີຄັບພີ່ນ້ອງເນາະ. ມື້ນີ້ບ່າວເອິກຢູ່ກັບອ້າຍເນາະຄັບພີ່ນ້ອງ ອ້າຍສຸກຄັບພີ່ນ້ອງເນາະ ທີ່ມີຜົນສຳເລັດຄັບພີ່ນ້ອງ ຈາກການໄປທຳງານເມືອງໄທຄັບພີ່ນ້ອງເນາະ. ດຽວເຮົາໄປພົບກັບອ້າຍເພິ່ນເລີຍເນາະ. ສະບາຍດີອ້າຍ. ສະບາຍດີ. ສະບາຍດີ. ເປັນຈັ່ງໃດ ຊື່ຈັ່ງໃດ ຂໍຖາມຊື່ແດ່ນີ້. ຊື່ສຸກ. ໂອ້ ບ້ານໂສມ ອ້າຍສຸກ ເມືອງໂຂງເຊໂດນ ພີ່ນ້ອງເນາະ ແຂວງສາລະວັນ. ແຕ່ກ່ອນຫັ້ນເພິ່ນຢູ່ບ້ານແມ່ນບໍ່? ແມ່ນ. ຢູ່ລາວເນາະ. ແມ່ນ. ໄປຢູ່ໄທໄດ້ຈັກປີແລ້ວອ້າຍ? ໂອ້ ໄປງວດນີ້ 5-6 ປີແລ້ວເດ້. ໂອ້ໂຫ ພີ່ນ້ອງເນາະ ໄປ 5-6 ປີເນາະ. ເຮົາກໍກັບມາ ຢາກມາຢ້ຽມບ້ານ ກໍມາຢ້ຽມບ້ານໄດ້ປະມານທິດໜຶ່ງນີ້ແຫຼະ. ໂອ້ ພີ່ນ້ອງ ກໍຄືມື້ນີ້ບ່າວເອິກຊິມາຖາມອ້າຍເພິ່ນເນາະວ່າ ໄປປະເທດໄທນີ້ເປັນຈັ່ງໃດເນາະຄັບພີ່ນ້ອງ ການເປັນຢູ່ເນາະ ຢູ່ບ້ານເພິ່ນນະ. ກໍອ້າຍເພິ່ນນີ້ບອກໄດ້ເລີຍວ່າມີຜົນສຳເລັດພີ່ນ້ອງເນາະ. ຕອນນີ້ອ້າຍມີຫຍັງເປັນຂອງຕົວເອງຈາກການໄປທຳງານເມືອງໄທ? ກໍ ຂ່າວວ່າຊື້ດິນບໍ່ອ້າຍ ໄດ້ດິນບໍ່? ແມ່ນ ໄດ້ຊື້ດິນໄວ້. ໂອ້ໂຫ ພີ່ນ້ອງເນາະ ໄດ້ດິນ. ໄດ້ດິນ 10 ກວ່າໄຮ່. ໄດ້ດິນປະມານ ຊື້ຕອນນັ້ນ 95,000 96,000 ນີ້ແຫຼະ. ໂອ້ ພີ່ນ້ອງ 95,000 96,000 ເນາະ. ເປັນເງິນລາວເຮົານີ້ ບອກໄດ້ເລີຍວ່າຫຼາຍລ້ານ ພີ່ນ້ອງເນາະ. ຫຼາຍເຕີບຢູ່. ຫຼາຍເຕີບພີ່ນ້ອງເນາະ. ໂອ້ໂຫ ພີ່ນ້ອງເນາະ ນີ້ກໍຄືອ້າຍເພິ່ນໄປທຳງານເມືອງໄທພີ່ນ້ອງເນາະ. ເຮັດງານຫຍັງເດອ້າຍຢູ່ໄທນີ້? ເປັນໂຮງພິມ ເປັນໂຮງປ້ຳກະດາດກ່ອງພວກນີ້ນະ ກ່ອງສະບູສະແບງພວກນີ້ນະ. ເຮັດງານປ້ຳ ອັນນ່າ ໂຮງພິມພີ່ນ້ອງເນາະ. ໂຮງພິມ. ເຮັດແບບສະບູສະແບງກໍເຮັດໄດ້ບໍ່ເນາະ? ແມ່ນ ເປັນກ່ອງສະບູ ພວກປະຕະຖອກ ປະຕິທິນພວກນີ້ນະ. ໂອ້ ນາຍຈ້າງເພິ່ນກໍດີຢູ່ບໍ່ອ້າຍ ນາຍຈ້າງເພິ່ນ? ດີ ດີ. ໂອ້ ດີ. ເພິ່ນເຄີຍໃຫ້ຂະໜົມ ໃຫ້ຂອງ ໃຫ້ຫຍັງເຮົາຢູ່ບໍ່? ແມ່ນ ໃຫ້. ໂອ້ໂຫ ໃຫ້ຕະຫຼອດ ພີ່ນ້ອງເນາະ. ສະແດງວ່າອ້າຍເພິ່ນນີ້ໄປພໍ້ນາຍຈ້າງໄທທີ່ດີພີ່ນ້ອງເນາະ. ເອິກໄດ້ຍິນຂ່າວໆວ່າຄົນໄທນີ້ດີຫຼາຍເດ້ພີ່ນ້ອງເນາະ. ດີ ຊັບພອດດີ. ຊັບພອດດີພີ່ນ້ອງ. ຢູ່ໝ່ອງອ້າຍຢູ່ຊັບພອດດີ. ກໍຢູ່ນຳລາວ ແຕ່ກ່ອນໄປປີແລກໄປຢູ່ໝ່ອງອື່ນ ກໍໄດ້ຢູ່ປີກວ່າ ປີປາຍນີ້ແຫຼະ ແຕ່ລະໝ່ອງ. ມາຢູ່ນີ້ໄດ້ 3 ປີ ຢູ່ນຳແກ່ໃໝ່. ຖືວ່າເພິ່ນກໍຊັບພອດອ້າຍດີ. ກໍບໍ່ລວງວ່າ ຄືເພິ່ນບໍ່ຮ້າຍບໍ່ວ່າໃຫ້ເຮົານະ. ອໍ ເພິ່ນບໍ່ເຄີຍແບບວ່າລາວ່າຫຍັງບໍ່? ບໍ່ເຄີຍເນາະ. ຄືເພິ່ນບໍ່ວ່າ ການເຮັດການເຮັດງານນີ້ ເພິ່ນກໍຊິພະຍາຍາມບອກ ພະຍາຍາມສອນເຮົາ. ແນວໃດມັນບໍ່ຖືກບໍ່ຕ້ອງຈັ່ງຊີ້ ເພິ່ນກໍບອກກໍສອນເອົາ ເພິ່ນບໍ່ຮ້າຍ ບໍ່ເຄີຍວ່າໃຫ້ເຮົາແບບ. ເງິນນີ້ເພິ່ນບໍ່ໄດ້ຫັກບໍ່ອ້າຍ? ບໍ່ໄດ້ຫັກບໍ່ ແຕ່ລະເດືອນ ສົມມຸດວ່າເງິນເຮົາອອກມານະ? ບໍ່ຫັກເລີຍ ໃຫ້ເຕັມເບິດເລີຍ. ໂອ້ ໃຫ້ເຕັມເບິດເລີຍພີ່ນ້ອງເນາະ. ເຮົາເຮັດງານສ່ຳໃດເຮົາກໍໄດ້ສ່ຳນັ້ນໂລດ. ໂອ້ໂຫ ພີ່ນ້ອງເນາະ. ບາງເທື່ອເພິ່ນກໍມີງານຫຼາຍ ເພິ່ນກໍໃຫ້ເຮົາເຮັດໂອທີໂອຫຍັງ ກໍຮອດປະມານ 3 ທຸ່ມ ຮອດ 9 ໂມງຄືນຈັ່ງຊີ້ນະ. ເຮົາກໍໄດ້ເພີ່ມໄປອີກຈັ່ງຊີ້ນະ ກໍພໍໄດ້ເພີ່ມຢູ່. ກໍນັ້ນແຫຼະ ກໍຢູ່ໄດ້ນຳໂອນຳຫຍັງແດ່ ຢູ່ບໍລິສັດນີ້ເພິ່ນກໍມີໂອທີແດ່ ໃຫ້ຫຼາຍແດ່. ການຢູ່ການກິນນີ້ເປັນຈັ່ງໃດຢູ່ບ້ານເພິ່ນເມືອງເພິ່ນ? ການຢູ່ການກິນກໍຖືວ່າກໍດີເນາະ ກໍຖືວ່າດີຫຼາຍ. ເຮົາຢາກໄດ້ຫຍັງ ເຮົາຢາກກິນຫຍັງກໍງ່າຍສະບາຍ ເພາະວ່າໝ່ອງອ້າຍຢູ່ມັນກໍຢູ່ໃກ້ກັບຕະຫຼາດນຳຫັ້ນນະ. ໂອ້ ສຳບາຍ. ຢາກຫຍັງກໍແມ່ນວ່າໄດ້ກິນເນາະ. ແມ່ນ ຢູ່ໄທນີ້ພີ່ນ້ອງ. ແຕ່ເຮົາກໍປະຢັດແດ່ ເພາະເຮົາກໍໄປຫາເງິນເນາະ. ແມ່ນໆໆ ບໍ່ໄດ້ໃຊ້ບໍ່ໄດ້ຈ່າຍໃນຄອບໃນຄົວ ກໍເກັບເງິນ ກໍຖາມວ່າໄດ້ຫຼາຍບໍ່ ກໍບໍ່ໄດ້ຫຼາຍດອກ. ເຮົາມີພາລະຫຼາຍຫຼາຍຢ່າງ ຄືຄອບຄົວເຮົາກໍພໍ່ແມ່ແດ່ ລູກແດ່ຈັ່ງຊີ້ນະ. ອໍ ກໍແບ່ງພຸ້ນແບ່ງພີ້ກໍບໍ່ຄ່ອຍເຫຼືອດອກ ກໍພໍໄດ້ກິນໄດ້ໃຊ້ ງ່າຍຊະ ກໍດີກວ່າເຮົາຢູ່ບ້ານຊື່ໆ. ແມ່ນໆ ຕອບໄດ້ເລີຍວ່າດີກວ່າຢູ່ບ້ານເນາະ. ຢູ່ບ້ານບໍ່ຄ່ອຍມີງານໜ້ອຍເນາະ ບໍ່ຄືຢູ່ໄທເນາະ. ເງິນເດືອນກໍແພງພີ່ນ້ອງເນາະ ໄປຢູ່ໄທຄືອ້າຍເພິ່ນເວົ້າຫັ້ນແຫຼະ. ພໍໄດ້. ເຈົ້ານາຍກໍຊັບພອດດີພີ່ນ້ອງ ບໍ່ຮ້າຍບໍ່ລາ ເງິນກໍບໍ່ເຄີຍຫັກ ຄືອ້າຍເພິ່ນເວົ້າຫັ້ນແຫຼະເນາະ. ບໍ່ເຄີຍຫັກ ບໍ່ເຄີຍຫັກ. ໂອ້ ດີຫຼາຍ ດີຫຼາຍ ດີຫຼາຍພີ່ນ້ອງເນາະ. ເຖົ້າແກ່ແຕ່ລະຄົນນີ້ດີຫຼາຍດູ. ອ້າຍເພິ່ນໄປຫັ້ນ ບອກໄດ້ເລີຍວ່າ 4-5 ປີພຸ້ນພີ່ນ້ອງເນາະ ໄປຢູ່ປະເທດໄທ. 6 ປີແລ້ວເດ້. 6 ປີເດ້ພີ່ນ້ອງ. ໂອ້ ຫຼາຍປີດີພີ່ນ້ອງເນາະ ໄປຢູ່ປະເທດໄທ. ເວລາຫິວເຂົ້າກາງຄ່ຳກາງຄືນນີ້ອ້າຍ ກິນ ເຮົາຊິໄປຊື້ຢູ່ໃສ? ມີບ່ອນຊື້ຢູ່ບໍ່? ສົມມຸດວ່າເລິກໆນີ້ນະ ເຊເວັ່ນເຊຫຍັງແຖວນັ້ນມີຢູ່ບໍ່? ມີຢູ່ ເຮົາມັນກໍໄກກັບໝ່ອງອ້າຍຢູ່. ໂອ້ ມັນຫາກຈະໄກເນາະ ພີ່ນ້ອງເນາະ ກັບເຊເວັ່ນເນາະ. ກໍຄືຕ້ອງຊື້ມາມ່າ ຊື້ປາກະປ໋ອງມາໄວ້. ມາຕຸນໄວ້ເນາະ. ມາຕຸນໄວ້ ໃສ່ຕູ້ເຢັນໄວ້ຫັ້ນນະ. ແລ້ວເຮົາຫິວເນາະ ເຮົາຢາກຍາມໃດ. ເຮົາເລີກງານມາ 8 9 ໂມງຈັ່ງຊີ້ ບໍ່ມີຮ້ານຂາຍຂອງ ບໍ່ມີຫຍັງຈັ່ງຊີ້ນະ. ເຮົາກະໄດ້ມາມ່າປາກະປ໋ອງຫັ້ນ ເຮົາໄດ້ມາຕົ້ມ ກະຫາຍຫິວຕົວກ່ອນນອນຈັ່ງຊີ້ນະ. ນັ້ນແຫຼະ. ຜູ້ສາວໄທເດ້ ເປັນຈັ່ງໃດຜູ້ສາວໄທນີ້? ໂອ້ ສາວໄທ ເວົ້າເລື່ອງຜູ້ສາວນີ້ ໂອ້ ສຸດຍອດເດ້. ສຸດຍອດເດ້ເນາະ. ງາມ ແມ່ນ. ໂອ້ ຜູ້ສາວໄທນີ້ງາມອີ່ຫຼີພີ່ນ້ອງເນາະ ຂາວເນາະ ອ້າຍເນາະ ຜູ້ສາວໄທນີ້ແມ່ນບໍ່? ຂາວ ງາມ ໃຈດີ. ໃຈດີພີ່ນ້ອງເນາະ. ເພິ່ນກໍເຄີຍຫຍອກເຄີຍເອີ້ນໃສ່ຢູ່ບໍ່ວ່າ ເອີ ອີ່ຫຍັງ? ກໍເຄີຍ ເຂົາເຈົ້າກໍບໍ່ໄດ້ຂີ້ອົງຂີ້ຄຸຍໃດ. ອໍ. ເວົ້ານຳເຮົາ ຜູ້ສາວສ່ຳນ້ອຍ ຜູ້ສາວອັນນີ້ຄືກັນ. ເຂົາບໍ່ຄຸຍເນາະ. ຖາມ ໄປພຸ້ນມາພີ້ ຊື້ນັ້ນຊື້ນີ້ ກໍເວົ້າດີ ໄປຕະຫຼົງຕະຫຼາດຈັ່ງຊີ້ນະ. ອໍ. ເຂົາເຈົ້າກໍຖາມ ບາງຄົນເຂົາເຈົ້າກໍຖາມ ໂອ້ ດີ ຜູ້ສາວກໍງາມ. ຜູ້ສາວໄທນີ້ບອກໄດ້ເລີຍວ່າມີແຕ່ຜູ້ງາມໆ ພີ່ນ້ອງເນາະ. ງາມ. ໃຈກໍດີພີ່ນ້ອງເນາະ ບໍ່ຂີ້ຄຸຍ. ໜຸ່ມລາວຖາມກໍວ່າ ສະບາຍດີ ເຂົາກໍຕອບມາວ່າສະບາຍດີເດີພີ່ນ້ອງເນາະ. ສະບາຍດີ. ແຕ່ວ່າຄວາມໄທນີ້ອ້າຍເວົ້າໄດ້ເບິດບໍ່ ພາສາໄທນີ້? ໄດ້ຢູ່ ພໍໄດ້ຢູ່. ອໍ ພາສາໄທນີ້ງ່າຍຢູ່ບໍ່ອ້າຍ? ສົມມຸດວ່າເຮົາເວົ້າເຂົ້າໃຈກັນງ່າຍຢູ່ບໍ່ກັບນາຍຈ້າງນາຍຫຍັງ? ງ່າຍ ງ່າຍກໍຖືວ່າງ່າຍນະ ເພາະວ່າເຮົາກໍເຄີຍເວົ້າຄູ່ມື້ຄູ່ມື້ກັບເພິ່ນນະ. ເພິ່ນກໍ ເຂົ້າໃຈດີ ເຂົ້າໃຈ ເຂົ້າໃຈເຮົາດີນະ. ເຂົ້າໃຈກັນດີເນາະ. ແມ່ນ ເພາະວ່າເຮົາຄຸຍກັນຄູ່ມື້ກັບເຖົ້າແກ່ນະ ວ່າຍາມເຊົ້າມາອີ່ຫຍັງເພິ່ນກໍຊິສັ່ງງານເຮົາຈັ່ງຊີ້ນະ. ອໍ. ເອົາງານມາວາງໃຫ້ ເພິ່ນກໍຊິມາຄຸຍເລື່ອງການເລື່ອງງານແດ່ ປຶກສາຫາລືເລື່ອງງານເລື່ອງຫຍັງ. ໂດຍ ໂດຍ ໂດຍ. ມາແນະນຳເຮົາຈັ່ງຊີ້ນະ ວ່າງານໂຕນີ້ເຮັດຈັ່ງໃດຈັ່ງໃດ ເພິ່ນກໍຊິມາວາງງານ. ເພິ່ນກໍຄອຍແນະນຳໃຫ້ເຮົາເນາະ. ແມ່ນ. ໄປທຳອິດນີ້ເປັນຈັ່ງໃດອ້າຍ? ສົມມຸດວ່າເຮົາເຂົ້າໄປທຳງານທຳອິດນີ້ ເພິ່ນບອກໂລດບໍ່ ຫຼືວ່າມີອັນນ່າ ເພິ່ນກໍຊິມີ ຄົນແນະນຳເຮົາບໍ່? ເພິ່ນ ເຮົາກໍຊິມີ ເພິ່ນກໍຊິມີໃຫ້ ອັນ ມີຄົນແນະນຳເຮົາອີກເທື່ອໜຶ່ງຫັ້ນນະ. ກໍຊິໃຫ້ໄປຫາ ອັນ ສະໝຽນເພິ່ນບໍ່ຈັ່ງຊີ້ນະ. ກໍຊິມີຄົນແນະນຳເຮົາ ຫຼືວ່າຫົວໜ້າງານຈັ່ງຊີ້ນະ. ໂອ້ ເຮັດຈັກຄົນນີ້ອ້າຍ ຢູ່ໃນຫັ້ນ? ໂອ້ ໃນບໍລິສັດກໍຫຼາຍເຕີບແຫຼະ ປະມານ 100 ປາຍພຸ້ນນະ. ໂອ້ ມັນເປັນບໍລິສັດເລີຍບໍ່ ຫຼືວ່າເປັນໂຮງງານ ເປັນອັນນັ້ນບໍ່? ບໍລິສັດໃຫຍ່ເລີຍ. ໂອ້ ເປັນບໍລິສັດໃຫຍ່ເລີຍ. ແມ່ນ ບໍລິສັດໃຫຍ່ ປະມານ 110 120 ຄົນພຸ້ນນະ. ຊື່ບໍລິສັດຈັ່ງໃດເດ້ ຊື່ບໍລິສັດ? ບໍລິສັດສະຫຍາມສິນການພິມ. ໂອ້ ສະຫຍາມສິນການພິມ. ແມ່ນ. ໃຫຍ່ທີ່ສຸດເລີຍບໍ່ອ້າຍ ບໍລິສັດໂຕນັ້ນ? ມັນກໍບໍ່ທັນໃຫຍ່ທີ່ສຸດເດ້. ບໍ່? ສ່ຳປານກາງນີ້ແຫຼະ. ໂອ້ ສ່ຳປານກາງ. ຢູ່ໄທນີ້ບໍລິສັດໃຫຍ່ຫຼາຍ ເປັນຮ້ອຍພັນຄົນກໍມີບໍລິສັດ. ໂອ້ ຄົນງານເພິ່ນນະບໍ່? ຄົນງານນະ. ອັນນີ້ຄົນ ໝ່ອງເຮົາຢູ່ນີ້ກໍບໍ່ຫຼາຍປານໃດ ປະມານ 100 ປາຍນີ້ກໍຖືວ່າສ່ຳໜຶ່ງນະ. ບໍ່ທັນໃຫຍ່. ສ່ວນຫຼາຍມີຄົນຫຍັງແດ່ນະ ຄົນຫຼາຍໆ ປະເທດຫຍັງແດ່? ກໍມີລາວ ຄືລາວແດ່ ກໍພະມ້າແດ່. ພະມ້າເພິ່ນກໍຮັບຄືກັນເນາະ. ຮັບ ກໍມີບັດຖືກຕ້ອງຕາມກົດໝາຍ. ໂອ້. ແມ່ນ. ຖ້າວ່າເຮົາໄປນີ້ ເຮົາຕ້ອງເຮັດ MOU ເນາະອ້າຍ ແມ່ນບໍ່? MOU ຂອງອ້າຍກໍເຮັດ MOU. ໂອ້. ກໍເຮົາຊິໄດ້ຂ້າມໄປຂ້າມມາງ່າຍຈັ່ງຊີ້ນະ. ແມ່ນໆໆ. ການຫາງານກໍງ່າຍຢູ່ບ້ານເພິ່ນ. ເພື່ອຄວາມຖືກຕ້ອງເນາະ. ແມ່ນ ເຮົາກໍ ເຮົາຢູ່ແບບບໍ່ຕ້ອງລະແວງ ບໍ່ຕ້ອງຢ້ານຜູ້ໃດຫັ້ນນະ. ຄັບຜົມ. ຖືກຕາມກົດໝາຍຢູ່ແລ້ວ. ບໍ່ຕ້ອງຢ້ານແບບວ່າມາລີດໄຖເນາະ. ຕຳຫຼວດມາລີດໄຖພີ່ນ້ອງເນາະ. ຕຳຫຼວດໄທເດ້ອ້າຍ ເປັນຈັ່ງໃດຕຳຫຼວດໄທ ເພິ່ນເຄີຍເຂົ້າມາຖາມມາຫຍັງຢູ່ບໍ່? ກໍຖາມ ທຳມະດາເພິ່ນກໍຖາມຢູ່ແລ້ວ ເພາະວ່າເຮົາເປັນຄົນລາວເນາະ ເພິ່ນກໍຊິຖາມວ່າ ມີບັດຖືກຕ້ອງຕາມກົດໝາຍບໍ່ ເພິ່ນກໍເຮັດຕາມໜ້າທີ່ເພິ່ນນັ້ນນະ. ແມ່ນໆ ຖ້າວ່າເຮົາອັນນັ້ນ ເຮົາຖືກຕ້ອງກໍບໍ່ຕ້ອງຢ້ານເນາະອ້າຍເນາະ. ແມ່ນ. ຖ້າວ່າເຮົາມີບັດມີຫຍັງເນາະ. ແມ່ນ. ນີ້ແຫຼະຄັບພີ່ນ້ອງເນາະ. ເຮົາກໍຢູ່ ອ້າຍສຸກເພິ່ນໄປຢູ່ປະເທດໄທພີ່ນ້ອງ ໄດ້ປະມານ 6 ປີພີ່ນ້ອງເນາະ 6 ປີເຕັມໆເນາະອ້າຍເນາະ. ແມ່ນ 6 ປີເຕັມ. ນີ້ກໍຄືນ້ຳສຽງທີ່ເພິ່ນໄດ້ມາເຜີຍມື້ນີ້ຄັບພີ່ນ້ອງເນາະ ວ່າຢູ່ທີ່ປະເທດໄທເປັນຈັ່ງໃດພີ່ນ້ອງເນາະ ການໃຊ້ຊີວິດນາຍຈ້າງເປັນຈັ່ງໃດ ການກິນການຢູ່ເປັນຈັ່ງໃດ. ບອກໄດ້ເລີຍວ່າຢູ່ປະເທດໄທນີ້ດີ ດີສຸດໆເນາະອ້າຍເນາະ. ດີ ດີ ດີ. ຕາມທີ່ອ້າຍເພິ່ນເຄີຍໄປຢູ່ກໍວ່າໄດ້ພີ່ນ້ອງເນາະ. ແລະຜົນສຳເລັດຂອງອ້າຍເພິ່ນບອກໄດ້ເລີຍວ່າມີດິນແມ່ນບໍ່ອ້າຍ? ແມ່ນ. ມີດິນພີ່ນ້ອງເນາະ. ໂອ້ ໄດ້ດິນພີ່ນ້ອງເນາະ ໄດ້ດິນໄດ້ເງິນ ໄດ້ເຫັນໃນຫຼາຍຢ່າງຫັ້ນນະຄັບພີ່ນ້ອງ ໄປປະເທດໄທເນາະ. ບໍ່ວ່າຈະຄວາມຮູ້ນີ້ກໍໄດ້ຫຼາຍແມ່ນບໍ່ອ້າຍ? ແມ່ນ ໄດ້ຄວາມຮູ້ ໄດ້ປະສົບການ. ໄດ້ປະສົບການເນາະ ໃໝ່ໆ. ແມ່ນ. ໄປມາກໍສະດວກບ້ານເພິ່ນພີ່ນ້ອງເອີຍ. ສະດວກແລ້ວ ດຽວນີ້ກໍຂ້າມໄປຂ້າມມາ ຖ້າເຮົາມີບັດເຮົາກໍກັບໄປກັບມາ ເດືອນສອງເດືອນເຮົາຢາກມາກໍໄດ້ຈັ່ງຊີ້ນະ. ຖ້າວ່າເຮົາມີທຸລະຈຳເປັນ ຫຼືວ່າຢາກມາຢ້ຽມມາຢາມຈັ່ງຊີ້ 4-5 ເດືອນເຮົາກໍກັບໄປກັບມາໄດ້. ອໍ. ກໍເລີຍແບບ ມັນກໍດີຫຼາຍສ່ວນເນາະ. ແມ່ນໆໆ. ເພາະວ່າຖ້າເຮົາມີບັດຖືກຕ້ອງຕາມກົດໝາຍ ຖ້າວ່າເຮົາໄປແບບບໍ່ມີບັດຈັ່ງຊີ້ ຫຼືວ່າລັກລອບເຂົ້າໄປ ມັນກໍບໍ່ຢາກໃຫ້ໄປປານໃດເນາະ. ແມ່ນໆ. ເຮົາກໍຢາກແນະນຳ ນ້ອງໆ ຫຼືວ່າລູກໆຫຼານໆ. ແມ່ນໆ ອ້າຍເພິ່ນກໍຢາກຝາກເຖິງຫຍັງເດ້ ນ້ອງໆຫຼານໆນີ້ນະ ສົມມຸດວ່າຄົນລາວເຮົາຊິໄປທຳງານປະເທດໄທນະ ຢາກຝາກຫຍັງເຖິງເພິ່ນ? ຢາກຝາກໃຫ້ເຮັດບັດສະປອດຖືກຕ້ອງຕາມກົດໝາຍທຸກຢ່າງ ເຮົາໄປເຮົາຊິໄດ້ຫາງານໃຫ້ມັນໄດ້ງ່າຍຂຶ້ນເນາະ. ເວລາເຮົາເຮັດການເຮັດງານ ເຮົາກໍສຳບາຍໃຈ ເຮົາກໍບໍ່ໄດ້ລະແວງວ່າຕຳຫຼວດຕຳລີຈະມາກວດມາຫຍັງຈັ່ງຊີ້ນະ. ແມ່ນໆໆ ແມ່ນຄວາມອ້າຍເພິ່ນເດີ ໂຕນີ້ເດີພີ່ນ້ອງເດີ ມີແຕ່ໃຫ້ເຂົ້າໃຈເນາະ ເບິ່ງໄປ ເນາະ ອ້າຍເພິ່ນຢາກຝາກ ຫຼານໃຫ້ເຮັດຖືກຕ້ອງຕາມກົດໝາຍກ່ອນຈຶ່ງໄປ. ແມ່ນໆ ນີ້ກໍຄືຄວາມອ້າຍເພິ່ນຫວັງດີພີ່ນ້ອງເນາະ ຢາກໃຫ້ ຖ້າໄປບ້ານເພິ່ນນີ້ບໍ່ໃຫ້ໄປເຮັດຫຍັງນ້ອຍເນາະ. ແມ່ນ. ບໍ່ແມ່ນວ່າຊິໄປເປັນນັກເລງໄປອີ່ຫຍັງເນາະ ໄປເຫີມເກີມໃສ່ບ້ານເພິ່ນບໍ່ໄດ້ນ້ອຍເນາະ. ໄປດ້ວຍຄວາມຢາກໄດ້ຢາກດີ ຢາກໄປຫາເງິນຫາຄຳ ວ່າຊັ້ນ. ແມ່ນໆ ຕ້ອງໄປເຮັດ ຄືຄົນໄທນີ້ເພິ່ນຕ້ອນຮັບແມ່ນບໍ່ອ້າຍ? ແມ່ນ ເພິ່ນຕ້ອນຮັບເຮົາຢ່າງດີເນາະ. ຕ້ອນຮັບດີລະ. ແມ່ນໆ ພຽງແຕ່ຢ່າໄປເຫີມເກີມເປັນນັກເລງໃສ່ເພິ່ນເນາະ. ບໍ່ໄດ້ເລີຍແນວ ບໍ່ໄດ້ເລີຍພີ່ນ້ອງເນາະ ເຈົ້າໜ້າທີ່ໄທນີ້ບອກເລີຍວ່າ ຖ້າໄປເຫີມເກີມພີ່ນ້ອງ ບໍ່ໄດ້ ຈັດການເລີຍ ຈັດການຈະເລີຍ ຈັບຈະເລີຍເນາະ ຕາມກົດໝາຍຫັ້ນນະ ຕາມກົດໝາຍພີ່ນ້ອງ. ກໍໂອເຄຄັບພີ່ນ້ອງເນາະ ສຳລັບຄລິບນີ້ ບ່າວເອິກກໍມາສຳພາດອ້າຍເພິ່ນເນາະ ຫຼັງຈາກວ່າຢູ່ໄທໄດ້ປະມານ 6 ປີພີ່ນ້ອງເນາະ. ກໍຂໍຂອບຄຸນທາງອ້າຍສຸກຫຼາຍໆເດີມື້ນີ້ເນາະ ທີ່ໃຫ້ສຳພາດ ຂອບໃຈຂອບຄຸນຫຼາຍໆເນາະຄັບພີ່ນ້ອງ. ອ້າຍເພິ່ນຢາກເປີດຊ່ອງແມ່ນບໍ່ອ້າຍ? ຢາກມາເຮັດເຟສເຮັດຫຍັງນີ້ແຫຼະຄັບພີ່ນ້ອງເນາະ. ພໍໄດ້ມີລາຍໄດ້ເຂົ້າໃນໂຕເນາະຄັບພີ່ນ້ອງ ຢາກມາເຮັດຄລິບດຽວ. ຝາກຕິດຕາມອ້າຍສຸກແດ່ ຊື່ເຟສຈະໄດ້ອ້າຍ ຢາກຝາກຊື່ເຟສຊື່ຫຍັງຢູ່ບໍ່? ບ່າວສຸກຄົນໄກບ້ານ ບ່າວສຸກຄົນໄກບ້ານເນາະ. ແມ່ນ ໂອ້ ຢາກແບບຊື່ເພງພອນສັກຫັ້ນນະພີ່ນ້ອງເນາະ ຄົນໄກບ້ານ ມີແຕ່ວ່າເຂົາຈັ່ງຊັ້ນພີ່ນ້ອງ. ຊື່ເຟສ ບ່າວສຸກໄກບ້ານ ຄົນໄກບ້ານເນາະ ຄົນໄກບ້ານ. ຝາກຕິດຕາມເດີ ຝາກຕິດຕາມເດີພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ກັບການທຳຄລິບຂອງອ້າຍສຸກນຳຄັບພີ່ນ້ອງເນາະ. ສຳລັບມື້ນີ້ຂໍຕົວລາໄປກ່ອນຄັບພີ່ນ້ອງເນາະ ພໍ້ກັນໃໝ່ພີໜ້າ ຂໍກ່າວຄຳວ່າສະບາຍດີ ສະຫວັດດີຄັບຜົມ ພໍ້ກັນໃໝ່ ບາຍບາຍ.